ພີ່ນ້ອງມາເບິ່ງຂອງດີປະເທດໄທ ພີ່ນ້ອງ ຍັງຫຼົງເຫຼືອໃຊ້ໄດ້ໃນປັດຈຸບັນນີ້ເນາະພີ່ນ້ອງເນາະ. ນີ້ຄືຫາງລົດໄຖບິກຈິ๋ວພີ່ນ້ອງ 888 ເພິ່ນວ່າເນາະ ຕາຊ້າງຂອງແທ້ເລີຍພີ່ນ້ອງ. ອາຍຸການໃຊ້ງານ 26 ປີ ໄລ່ປັດຈຸບັນນີ້ພີ່ນ້ອງ 2026 ເນາະ. ເພິ່ນຊື້ມາຕອນປີ 2000 ພີ່ນ້ອງ. ເປັນຫາງສອງເກຍບໍ ເພິ່ນເອີ້ນນະພີ່ນ້ອງເນາະ. ນີ້ເປັນຂອງດີຈາກປະເທດໄທ ເພິ່ນຂ້າມໄປຊື້ຢູ່ນະຄອນພະນົມພີ່ນ້ອງ ແຕ່ 20 ປີເນາະ 20 ປີກ່ອນພີ່ນ້ອງ ປີ 2000 ນັ້ນແຫຼະເນາະ ກໍ 20 ປີກ່ອນເນາະ ປີ 2000 ທີ່ເພິ່ນຊື້ມາພີ່ນ້ອງ 35,000 ບາດພີ່ນ້ອງ ຕອນນັ້ນນະ. ຊິໄລ່ປັດຈຸບັນນີ້ກໍເກືອບແສນກວ່າບາດໃນປັດຈຸບັນນີ້ແຫຼະ ຫັ້ນໄລ່ເປັນຄ່າເງິນປັດຈຸບັນນີ້ ເພາະວ່າ 20 ກວ່າປີເດ້ພີ່ນ້ອງ. ເປັນຂອງດີທີ່ແບບຄົນລາວເຮົານຳໃຊ້ ແລ້ວກໍຍັງໃຊ້ໄດ້ໃນປັດຈຸບັນນີ້ພີ່ນ້ອງ ນີ້ຍັງໃຊ້ໄດ້ເດ້ນີ້ ເຫັນບໍ່ພີ່ນ້ອງ? ຍອດລົດໄຖ ຍອດລົດໄຖເດີນຕາມ ເພິ່ນວ່າ ບິກຈິ๋ວ 888 ເພິ່ນວ່າເນາະ ຕາຊ້າງຂອງແທ້ເລີຍພີ່ນ້ອງ. ນີ້ແຫຼະ ຂອງໄທນະພີ່ນ້ອງເນາະ ດີເພິ່ນວ່າເນາະ. ດີກໍດີສົມຊື່ ໃຊ້ລຸ້ນພໍ່ຈົນຮອດລຸ້ນລູກແລ້ວ. ແຕ່ວ່າເພິ່ນປ່ຽນໃຊ້ ເພິ່ນວ່າມັນເອົາໄວ້ໃຊ້ຍາມໄຖນາເນາະພີ່ນ້ອງເນາະ ຍາມໄຖນາຈະໄຖດີຈົມດີເນາະພີ່ນ້ອງເນາະ. ຍາມໃຊ້ງານໄປນັ້ນໄປນີ້ ເພິ່ນກໍຊິໃຊ້ຫາງສະຫຍາມເນາະພີ່ນ້ອງ ຫາງສະຫຍາມແບບສາມເກຍເນາະ. ແຕ່ອັນນີ້ເພິ່ນແບບສອງເກຍ ແຕ່ກີ້ລະບົບເກົ່າພີ່ນ້ອງເອີຍ. ນີ້ເຫັນບໍ່ ນີ້ ໂອ້ຍ ບ່າວກ້ອງມາເຫັນຂອງດີແລ້ວ ມາເລີຍມານຳສະເໜີໃຫ້ພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນເບິ່ງເນາະ ວ່າຄົນລາວເຮົານິຍົມຂອງໄທໜ້ອຍຫຼາຍສ່ຳໃດເນາະພີ່ນ້ອງ. ຂະຫຍັນລົດໄຖນີ້ນະ ເບິດບ້ານນີ້ລຸ້ນແຕ່ກີ້ນະ ກໍຊິມີຫຼັງດຽວນີ້ແຫຼະພີ່ນ້ອງ ຄິດວ່າເນາະ. ເພາະວ່າກັບລາຄາ 35,000 ບາດນະ ໃນແຕ່ກີ້ນະພີ່ນ້ອງເອີຍ. ເບິ່ງລົດໄຖລົດຫຍັງກໍເບິ່ງຕິພີ່ນ້ອງນີ້ ລໍ້ມັນ ລໍ້ນີ້ເປັນລໍ້ເກົ່າ ແລ້ວເພິ່ນເອົາໄວ້ໃຊ້ຊ່ວງໄຖນາພຸ້ນນ້ອງ. ແຕ່ວ່າຍາມປັດຈຸບັນນີ້ ຍາມໄປໄຮ່ໄປສວນເນາະ ໄປງ່າຍມາງ່າຍ ເພິ່ນກໍໃຊ້ຫາງສະຫຍາມພີ່ນ້ອງ ຫາງສາມເກຍນະ ຢູ່ທາງພຸ້ນພີ່ນ້ອງເອີຍ. ນີ້ພໍ່ເຖົ້າເພິ່ນໃຊ້ພີ່ນ້ອງ ຍັງໃຊ້ງານໄດ້ປົກກະຕິພີ່ນ້ອງເດີ ນີ້ເດີ. ແຄ່ວ່າເພິ່ນຍົກຫົວໄປໃສ່ພຸ້ນຊື່ເນາະພີ່ນ້ອງເນາະ ລໍ້ເພິ່ນກໍໄປໃສ່ພຸ້ນເບິດ. ຍາມໄຖໄຮ່ໄຖນາ ຍາມໄຖໄຮ່ໄຖນາເພິ່ນກໍໃຊ້ໂຕນີ້ເນາະພີ່ນ້ອງເນາະ. ຖືວ່າຂອງບ້ານເຮົາພີ່ນ້ອງ ແຕ່ກ່ອນກໍເພິ່ນນິຍົມຂອງໄທມາຕັ້ງແຕ່ໃດແຕ່ມາເດ້ພີ່ນ້ອງ ບໍ່ແມ່ນເວົ້າຄືຊຸມື້ນີ້ ບໍ່ແມ່ນວ່າຍ້ອງເພິ່ນໃດເນາະ. ກໍເພິ່ນໃຊ້ແຕ່ໃດແຕ່ມາ ຈະໃຊ້ມາແຕ່ພໍ່ແຕ່ແມ່ເຮົາ ຊິບໍ່ໃຫ້ລູກຫຼານໃຊ້ຈັ່ງໃດເນາະພີ່ນ້ອງເນາະ. ຄົນປັດຈຸບັນນີ້ບາງທີເຮົາເວົ້າເລື່ອງລາວຂອງປະເທດໄທມາ ແບບວ່າເຮົາລືມບ້ານເກີດເຈົ້າຂອງ ອັນນີ້ໂຄດງົງເລີຍອັນນີ້ເນາະພີ່ນ້ອງເນາະ. ເບິ່ງຕິ ຂະຫຍາຍວ່າ 20 ກວ່າປີ ສະຕິກເກີຍັງບໍ່ລອກນະ ເພິ່ນທະນຸຖະໜອມສ່ຳໃດໃນການໃຊ້ງານນະພີ່ນ້ອງເອີຍ. ນີ້ເຫັນບໍ່ ຂະຫຍາຍວ່າເລກບອກເກຍນີ້ນະ ເນຍ ເຫັນບໍ່ພີ່ນ້ອງ? ນີ້ ອັນນີ້ເກຍໜຶ່ງນີ້ພີ່ນ້ອງ ໂຕນີ້ກາງນີ້ເກຍວ່າງ ເພິ່ນວ່າຢູ່ກາງນີ້ເກຍວ່າງເນາະ. ອັນນີ້ເກຍຖອຍ ນີ້ເກຍສອງນີ້ພີ່ນ້ອງ ຍັງເຫັນເລກຢູ່ເດ້. ຄືເພິ່ນທະນຸຖະໜອມອີ່ຫຼີເດ້ ເພິ່ນທະນຸຖະໜອມການໃຊ້ງານຈິງໆເດ້ພີ່ນ້ອງເອີຍ. ແຕ່ວ່າຄັນເລັ່ງນີ້ເພິ່ນເອົາອອກເນາະພີ່ນ້ອງເນາະ. ຂະຫຍາຍອັນນີ້ຍັງດີເລີຍນະ ໂອ້ ເພິ່ນທະນຸຖະໜອມການໃຊ້ງານຈິງໆແລ້ວພີ່ນ້ອງເອີຍ. ແລ້ວໃຊ້ດີຈິງໆເນາະ ລອດມາໄດ້ຮອດ 26 ປີ. ກໍຊິມີນ້ຳມັນເຍິ້ມນິດໜຶ່ງ ແຕ່ວ່າຍັງໃຊ້ໄດ້ປົກກະຕິຫັ້ນແຫຼະພີ່ນ້ອງ. ເພິ່ນກໍບໍ່ໄດ້ບົວລະບັດປານໃດເນາະພີ່ນ້ອງເນາະ ເພາະວ່າໄຖນາແລ້ວກໍມາປະໄວ້ເນາະພີ່ນ້ອງເນາະ. ພຸ້ນແຫຼະ ລົງໄຮ່ລົງນາພຸ້ນ ເພິ່ນຢອດນ້ຳມູກນ້ຳມັນບັດຕານີ້ ໃຊ້ງານໄດ້ປົກກະຕິບັດຕານີ້ພີ່ນ້ອງ. ເພາະວ່າປັດຈຸບັນນີ້ກໍຫາອາໄຫຼ່ຍາກແດ່ໜ້ອຍໜຶ່ງເນາະ ພີ່ນ້ອງເອີຍ. ເພິ່ນກໍພາກັນ ຄົນທີ່ມີກໍເລີກໃຊ້ໄປ ບາງທີມັນຫາອຸປະກອນເວລາໄປສ້ອມໄປແປງ ມັນຫາຍາກນະພີ່ນ້ອງ ອາໄຫຼ່ມັນ ນອກຈາກໄປໄທພຸ້ນແຫຼະພີ່ນ້ອງ. ຄືວ່າຫາງສອງເກຍນີ້ພີ່ນ້ອງ ຄືບັນທຸກໜັກໄດ້ ບຸກບືນດີເນາະພີ່ນ້ອງ ບຸກບືນດີ. ເບິ່ງຄວາມສຶກຫຼໍຂອງເຫຼັກເນາະ ທີ່ໃຊ້ງານພີ່ນ້ອງ. ໂຕນີ້ເປັນຂໍ້ເກຍເນາະ ຂໍ້ເກຍ ຂໍ້ວຽງ ໂຕນີ້ສາຍພານເນາະພີ່ນ້ອງເນາະ ໃສ່ສາຍພານ. ຜ້າເບກ ໂອ້ ຜ້າເບກນີ້ຄືຍັງດີຢູ່ນີ້ ລາວແຕ່ງໃສ່ບໍ່ພີ່ນ້ອງ ຜ້າເບກນີ້ເນາະ. ນີ້ ບ່າວກ້ອງກໍບໍ່ເຄີຍເຫັນຄືກັນ ກໍເລີຍມາຖາມພໍ່ເຖົ້າເພິ່ນວ່າ ໂອ້ ໃຊ້ມາ 26 ປີ ເພິ່ນວ່າ ໃຊ້ໄດ້ປົກກະຕິ ເພິ່ນວ່າເນາະພີ່ນ້ອງເນາະ. ເພິ່ນວ່າບິກຈິ๋ວ 88 ເນາະພີ່ນ້ອງເນາະ ຕາຊ້າງຂອງແທ້ ແຕ່ລຸ້ນເກົ່າພຸ້ນ ຜູ້ເຖົ້າຜູ້ແກ່ເພິ່ນເຄີຍໃຊ້ ເພິ່ນກໍຊິບອກວ່າ ໂອ້ ສຸດຍອດບໍ່ຈັກເນາະ ແຕ່ວ່າບ່າວກ້ອງບໍ່ທັນໄດ້ເຄີຍໃຊ້ເນາະ. ເພາະວ່າມັນເກີດພ້ອມດຽວກັບບ່າວກ້ອງເດ້ ນີ້ເກີດພ້ອມກັນເນາະ ຕາຊ້າງ ເພາະວ່າ 26 ປີເພິ່ນຊື້ມາ ນີ້ຄືເກີດພ້ອມບ່າວກ້ອງ ຖ້າວ່າຢູ່ໄທກໍຊິເກີດກ່ອນເນາະ ພີ່ນ້ອງເນາະ ຖ້າຢູ່ໄທເນາະ ແຕ່ວ່າເພິ່ນຊື້ມານີ້ເກີດພ້ອມບ່າວກ້ອງຄັນນີ້ເນາະ ແຕ່ວ່າຢູ່ໄທນີ້ ບໍ່ຮູ້ວ່າເພິ່ນສ້າງປີໃດເນາະ ຢູ່ໄທນະ ພີ່ນ້ອງເນາະ ຖ້າຜູ້ໃດຮູ້ບອກບ່າວກ້ອງເຂົ້າມາເດີ ຄອມເມັນບອກແດ່ເດີ ພີ່ນ້ອງເດີ ເພາະວ່າເປັນຄວາມຮູ້ເນາະ ເວລາຊິໄດ້ບອກຕໍ່ພໍ່ແມ່ພີ່ນ້ອງ ບາງທີບາງຄົນມີໃໝ່ໆເນາະ ຢາກຂາຍຢາກຫຍັງກໍຄອມເມັນໄວ້ເດີ ພີ່ນ້ອງເດີ ສົມມຸດມີຄົນຢາກຊື້ຢາກຫຍັງ ພໍໄດ້ຕິດຕໍ່ກັນເດີ ພີ່ນ້ອງເດີ ເບິ່ງນຳກັນເນາະ ອັນເປັນຂອງໄທແທ້ພີ່ນ້ອງ ເພິ່ນຊື້ມາຈາກນະຄອນພະນົມ ພີ່ນ້ອງ ຕົງຂ້າມກັບທ່າແຂກບ້ານເຮົານີ້ ພີ່ນ້ອງ ບ່ອນທີ່ບ່າວກ້ອງຢູ່ນີ້ແຫຼະ ນີ້ແຫຼະພີ່ນ້ອງເອີຍ ຍັງດີນະພີ່ນ້ອງເນາະ ນີ້ແຫຼະພີ່ນ້ອງເອີຍ ຕິ ຍອມແຕ່ວ່າ 20 ກວ່າປີຜ່ານມາແລ້ວນີ້ ສະຕິກເກີຍັງບໍ່ຫຼຸດບໍ່ຫຼອນນະພີ່ນ້ອງ ສ່ຳໃດ ແຕ່ກໍຊິມີເຂົ້າສະໜິມເລັກນ້ອຍ ແຕ່ວ່າເວົ້າຕາມຄວາມເປັນຈິງເນາະ ແຕ່ກີ້ເຫຼັກແຕ່ກ່ອນນະ ມັນຄຸນນະພາບໂຄດດີເລີຍພີ່ນ້ອງເອີຍ ຂະຫຍ້ອນຢາງຈັບນີ້ນະ ຍັງຢູ່ດີຂະໜາດນີ້ ຂອງແຕ່ກີ້ມັນຄຸນນະພາບດີແນວນີ້ເນາະ ພີ່ນ້ອງເນາະ ຄົນເລີຍນິຍົມນະ ຄົນເລີຍນິຍົມ ມັນແຕກຕ່າງກັນຈິງໆເດ້ພີ່ນ້ອງເອີຍ ກັບຂອງປັດຈຸບັນນີ້ ຂອງປັດຈຸບັນນີ້ເຫຼັກເບົາເນາະ ເຫຼັກເບົາ ຄຸນນະພາບເຫຼັກບໍ່ປານໃດພີ່ນ້ອງ ແຕ່ກ່ອນນະ ມັນເຄາະນີ້ດັງປຸກໆນີ້ ຄືເຫຼັກໜານີ້ ເຫຼັກໜານີ້ ແຕ່ກ່ອນນະພີ່ນ້ອງ ໃນ 20 ກວ່າປີເນາະ ຄົນຍັງບໍ່ໄດ້ຄິດເຫັນກຳຫຼອກກຳໄລ ເພິ່ນເນັ້ນຄຸນນະພາບເນາະ ການໃຊ້ງານໃຫ້ເສດຕະກອນຈິງໆ ເສດຕະກອນແບບຊາວໄຮ່ຊາວສວນຄືເຮົານີ້ ເພາະວ່າໃຊ້ງານໜັກເດ້ພີ່ນ້ອງເອີຍ ຫາງແບບນີ້ຕ້ອງເໝາະສົມກັບອັນສາຍໜັກໆແດ່ເນາະ ພີ່ນ້ອງເນາະ ສາຍໜັກໆແດ່ ໄປຕາມແບບແກ່ລາກຕ່າງໆເນາະ ຄືບ່າວກ້ອງ ໂອ້ຍ ຢາກຄັກຢາກໄດ້ຢູ່ພີ່ນ້ອງ ເອົາໄປລາກອັນລົດປັ່ນເຂົ້າເນາະ ພີ່ນ້ອງເນາະ ຊິເໝາະສົມຫຼາຍນີ້ ອັນນີ້ ໂອ້ ບໍ່ຢາກເວົ້າ ຂອງດີຈິງໆເນາະ ຂອງດີຈິງໆເນາະ ພີ່ນ້ອງເນາະ ຖືວ່າເພິ່ນໃຊ້ໄດ້ທະນຸຖະໜອມ ໂອເຄ ເພິ່ນກໍຊິມີແຕ່ຕົວນີ້ແຫຼະພີ່ນ້ອງ ເຂົາເອີ້ນອີ່ຫຍັງມານີ້ ຊີນຮົ່ວບໍ່ ຊີນຮົ່ວ ນ້ຳມັນລີນອອກ ນ້ຳມັນເຄື່ອງອອກ ນ້ຳມັນກໍຊິນ້ຳມັນອີ່ຫຍັງ ເຂົາເອີ້ນນ້ຳມັນເກຍເນາະ ພີ່ນ້ອງເນາະ ນ້ຳມັນເກຍກໍຊິ ແຕ່ລະເທື່ອກໍຊິເຕີມ 6 ລິດບໍ່ ພີ່ນ້ອງ ເຂົາຈະໃຫ້ເຕີມ 6 ລິດບໍ່ເນາະ ຖ້າບ່າວກ້ອງຈຳບໍ່ຜິດເນາະ ພີ່ນ້ອງ ແຕ່ວ່າບໍ່ຄ່ອຍເຂົ້າໃຈກັບອັນສອງເກຍປານໃດເນາະ ພີ່ນ້ອງ ບໍ່ເຄີຍຂັບຈັກເທື່ອຕັ້ງແຕ່ເກີດໄດ້ໃຫຍ່ມາເນາະ ຢາກລອງຂັບເບິ່ງຢູ່ພີ່ນ້ອງ ເຫັນເຂົາເຈົ້າແຕ່ງນະ ສ່ວນມາກລົດໄຖຊິງນະ ພີ່ນ້ອງ ເຂົາເຈົ້າຈະເນັ້ນສອງເກຍ ເຂົາເຈົ້າວ່າມັນແຕ່ງ ມັນງາມ ມັນເທ່ເນາະ ກໍຄືເຂົາເຈົ້າຊິປັບອັນນີ້ອອກ ແລ້ວກໍເຮັດໃຫ້ມັນກົງໆລົງເນາະ ພີ່ນ້ອງ ກົງໆລົງ ຫາງກົງໆລຸ່ມໆເນາະ ແຕ່ອັນນີ້ຊິຕັ້ງຂຶ້ນຈັ່ງຊີ້ນະ ພີ່ນ້ອງ ຄືເຮົາເຮັດໜ້າເບີດຂຶ້ນນະ ພີ່ນ້ອງເນາະ ເຮັດຫົວມັນເບີດຂຶ້ນເນາະ ມັນລະເທ່ ມັນໄດ້ຊົງ ມັນແບບວ່າໄວລຸ້ນ ໄວລຸ້ນລົດໄຖຊິງນະ ເຂົາເຈົ້າມັກແຕ່ງກັນເນາະ ພີ່ນ້ອງເນາະ ຍອມຢູ່ພີ່ນ້ອງ ຍອມອັນໜຶ່ງ ເພິ່ນທະນຸຖະໜອມໄດ້ຈິງໆເນາະ ກໍຄືຂອງດີ ບໍ່ແມ່ນວ່າບໍ່ທະນຸຖະໜອມ ມັນກໍດີໄປຫັ້ນແຫຼະ ພີ່ນ້ອງເອີຍ ຂອງມັນດີເນາະ ຄືວ່າລຸ້ນນີ້ດີຈິງໆ ລາວບ່າວກ້ອງບໍ່ເຄີຍເຫັນອີກ ກໍເລີຍມານຳສະເໜີໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ ທາງໄທເນາະ ທາງໄທທາງລາວເຮົາ ວ່າຊຸມື້ນີ້ກໍເລີ່ມຫາຍາກແລ້ວ ບໍ່ມີໃຜຈະນຳໃຊ້ປານໃດດອກພີ່ນ້ອງ ເພາະວ່າຄັນນຳໃຊ້ໄດ້ກໍຄືຄົນມີເງິນແຕ່ກີ້ນະ ທີ່ເຂົາເຈົ້າຊື້ໄວ້ນະພີ່ນ້ອງ ທີ່ຍັງເປັນໂຄງເປັນຊາກ ອັນນີ້ຈະເອົາໄວ້ຢອດນີ້ ເປັນລູກອີ່ຫຍັງເຂົາເອີ້ນນະ ລູກໜູບໍ່ນີ້ ລູກໜູບໍ່ພີ່ນ້ອງ ລູກໜູເນາະພີ່ນ້ອງເນາະ ອັນນີ້ຈະເປັນເຕີມນ້ຳມັນເຄື່ອງນະພີ່ນ້ອງເນາະ ອັນນີ້ກໍຊິເປັນນ້ຳມັນໂອບເນາະ ນ້ຳມັນໂອບ ນ້ຳມັນເຄື່ອງໂອບນະ ເຈລະບີໂອບ ແຕ່ວ່ານ້ຳມັນເຄື່ອງເພິ່ນກໍ ນີ້ພີ່ນ້ອງ ທາງລຸ່ມມັນກໍ ມັນເປັນນ້ຳຊີນເນາະ ຊີນອາດຊິສຶກຫຼໍຈັກໜ່ອຍເນາະພີ່ນ້ອງ ໄປປ່ຽນຊີນແລ້ວກໍຊິຈົບເນາະພີ່ນ້ອງເນາະ ປ່ຽນຊີນເນາະ ປ່ຽນຊີນໂຕນີ້ ແຕ່ວ່າຊຸມື້ນີ້ມັນຫາຍາກພີ່ນ້ອງ ເພາະວ່າລຸ້ນເກົ່າກໍຄື ເຮົາຕ້ອງໄປຊື້ຢູ່ຝັ່ງໄທເນາະ ຖ້າລຸ້ນເກົ່າແດ່ ແຕ່ວ່າຢູ່ລາວເຂົາ ບາງທີເຂົາບໍ່ຄ່ອຍນຳໃຊ້ເນາະພີ່ນ້ອງເນາະ ບໍ່ຄ່ອຍນຳໃຊ້ເດີພີ່ນ້ອງເດີ ແຕ່ວ່າຄັນຢູ່ໄທນະ ໂອ້ ມີຮ້ອຍແດ່ພີ່ນ້ອງເອີຍ ນີ້ເດ້ນີ້ພີ່ນ້ອງ ນີ້ໆ ບໍ່ແມ່ນປີຜະລິດບໍ່ພີ່ນ້ອງ ຫຼືຈັ່ງໃດນີ້ ບອກ ນີ້ໆ ບໍ່ແມ່ນປີຜະລິດບໍ່ພີ່ນ້ອງ ປີ 2000 ນີ້ ຢ້ານປີຜະລິດຢູ່ 2000 ປີ 2000 ພີ່ນ້ອງ ກະຊິໄດ້ 26 ປີ ຄືພໍ່ເຖົ້າເພິ່ນວ່າເນາະ 26 ປີ ຄັນວ່າປີ 2000 ແມ່ນບໍ່ພີ່ນ້ອງ? ອັນມັນເປັນຕົວພາສາອັງກິດນີ້ອ່ານຈັ່ງໃດເນາະ ເຮົາບໍ່ຮູ້ຄືກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນເພິ່ນເອີ້ນຄວາຍເຫຼັກທີ່ຍັງຫຼົງເຫຼືອຢູ່ເນາະພີ່ນ້ອງເນາະ ເປັນສິນຄ້າຈາກປະເທດໄທເນາະ. ພໍ່ເຖົ້າເພິ່ນຊື້ມາຈາກນະຄອນພະນົມພີ່ນ້ອງ ຈັງຫວັດນະຄອນພະນົມ ຕົງຂ້າມກັບອັນເມືອງທ່າແຂກພີ່ນ້ອງ ແຂວງຄຳມ່ວນເນາະ. ແຕ່ກີ້ໄປງ່າຍມາງ່າຍ ຂວມສິນຄ້າແນວນີ້ກໍໄດ້ງ່າຍປົກກະຕິພີ່ນ້ອງເອີຍ. ຖ້າວ່າປັດຈຸບັນນີ້ ຖ້າວ່າຊື້ມາເປັນໂຄງນີ້ ໂອ້ ເສຍຄ່າພາສີ ເສຍຄ່າຂ້າມໄປຂ້າມມານີ້ຍາກລຳບາກນະພີ່ນ້ອງເອີຍ. ບໍ່ແມ່ນຄັນໜຶ່ງ ຄັນໜຶ່ງລະ 3-4 ພັນບາດພຸ້ນບໍພີ່ນ້ອງເອີຍ. ຄັນຊິບໍ່ກົວເດີພີ່ນ້ອງເອີຍ. ອັນນີ້ເປັນຕີນເຫຼັກເນາະພີ່ນ້ອງເນາະ ຕີນເຫຼັກໄຖນີ້ ອາດຈະເປັນໄຖເກົ່າລຸ້ນພຸ້ນແຫຼະພີ່ນ້ອງນີ້. ແຕ່ວ່າພໍ່ເຖົ້າເພິ່ນທະນຸຖະໜອມ ໂອ້ຍ ໃຊ້ໄດ້ປົກກະຕິເບິດພີ່ນ້ອງເອີຍນີ້. ນີ້ ຄັກໆໆເນາະພີ່ນ້ອງເນາະ ລຸ້ນແຕ່ພໍ່ແຕ່ແມ່ເຮົານີ້. ດຽວຊິພາໄປເບິ່ງອັນລົດໄຖລຸ້ນໃໝ່ບັດຕານີ້ເນາະ ເພິ່ນອັບເດດໃໝ່ຈາກສອງເກຍເປັນສາມເກຍບັດຕານີ້. ດຽວຊິພາໄປເບິ່ງເດີພີ່ນ້ອງເດີ. ເພິ່ນກໍປ່ຽນຫົວລົດໄຖນະໄປໃສ່ກັບສາມເກຍພຸ້ນແຫຼະພີ່ນ້ອງເອີຍ. ຈະເປັນຄົນນິຍົມໃຊ້ເລີຍແຫຼະເນາະ. ດຽວໄປເບິ່ງນຳກັນອີກຄລິບໜຶ່ງເດີພີ່ນ້ອງເດີ ຝາກຕິດຕາມເບິ່ງນຳກັນ.